ສາມພຶດຕິກຳທີ່ຄວນຫຼີກລ່ຽງ ຖ້າເຈົ້າບໍ່ຢາກເປັນກະເພາະກົດໄຫຼຍ້ອນ, ກະເພາະອັກເສບໄປຕະຫຼອດ. ໜຶ່ງ ຄືຄວນຫຼີກລ່ຽງ ຫຼືວ່າຄວນປັບເລື່ອງພຶດຕິກຳ, ເລື່ອງຄວາມຄຽດເນາະ. ສຳລັບທ່ານໃດທີ່ມັກມີຄວາມຄຽດກັບວຽກກັບງານ, ກົດດັນກັບສິ່ງຕ່າງໆໃນຊີວິດເນາະ, ມັນຈະສົ່ງຜົນແນວໃດຕໍ່ກະເພາະ? ກໍຄືຄົນທີ່ມັກຄຽດ ມັນຈະສົ່ງຜົນເຮັດໃຫ້ກະເພາະຂອງເຮົານີ້ມັນຫຼັ່ງນ້ຳກົດອອກມາເນາະ. ເມື່ອມັນຫຼັ່ງນ້ຳກົດອອກມາເນາະ ກໍຄືມັນຈະເຮັດໃຫ້ກະເພາະຂອງເຮົາອັກເສບ, ເພາະວ່າໃນກະເພາະຂອງເຮົາມັນຈະມີນ້ຳຍ່ອຍຢູ່ສອງແບບ ຄືນ້ຳກົດ ແລະກະນ້ຳດ່າງເນາະ. ເມື່ອເຮົາຄຽດແລ້ວ ກະເພາະເຮົາຈະຫຼັ່ງນ້ຳກົດອອກມາ ເຮັດໃຫ້ກະເພາະອັກເສບເນາະ. ສະນັ້ນຄືໃຫ້ຄວນປັບເລື່ອງພຶດຕິກຳໂຕນີ້, ຄວນຫຼີກລ່ຽງເລື່ອງຄວາມຄຽດ. ອັນທີສອງ ຄືໃຫ້ດູແລກ່ຽວກັບເລື່ອງພຶດຕິກຳ, ເລື່ອງອາຫານການກິນ, ເລື່ອງການໃຊ້ຊີວິດ, ໂດຍສະເພາະຄົນທີ່ມັກກິນອາຫານ ຫຼືວ່າກິນຫຼາຍຈົນເກີນໄປ, ກິນອາຫານປະເພດເຄື່ອງໝັກຂອງດອງ, ກິນອາຫານລົດຈັດ, ກິນແບບກະປີ້ກະປອຍ, ກິນແບບບໍ່ຕົງເວລາ ກະມີສ່ວນເນາະ. ສະນັ້ນ ຄົນໃດທີ່ມັກກິນແບບນີ້ເນາະ, ມີພຶດຕິກຳກິນເຫຼົ້າກິນເບຍ, ກິນອາຫານລົດຈັດພວກນີ້ເນາະ, ເປັນຕິດຕໍ່ກັນເປັນເວລາດົນນານ ຈະສົ່ງຜົນເຮັດໃຫ້ມີບັນຫາເລື່ອງກະເພາະເຊັ່ນກັນເນາະ. ແລ້ວອັນສຸດທ້າຍ ອັນທີສາມ ສຳລັບຄົນທີ່ມັກກິນຢາບາງປະເພດ ຢ່າງເຊັ່ນ ຢາແກ້ປວດເນາະ, ຢາຕ້ານເຊື້ອ, ຖ້າກິນຕິດຕໍ່ເນື່ອງເປັນເວລາດົນ ມັນບໍ່ສະເພາະຈະທຳລາຍກະເພາະ, ມັນຈະເຮັດໃຫ້ໄຂຫຼັງຂອງເຮົາເສື່ອມໄປພ້ອມ. ສະນັ້ນ ຄວນຫຼີກລ່ຽງປະເພດຢາຕ້ານເຊື້ອ, ຢາແກ້ປວດບາງຊະນິດເນາະ, ດີແທ້ໃຫ້ກິນໃນປະລິມານທີ່ນ້ອຍທີ່ສຸດເນາະ. ສະນັ້ນ ຜູ້ໃດທີ່ໄດ້ເຫັນຄລິບນີ້ແລ້ວເນາະ, ຄິດວ່າມີປະໂຫຍດ, ຢ່າລືມກົດຕິດຕາມເນາະ. ເທື່ອໜ້າເຮົາຈະມາໃຫ້ຄວາມຮູ້ກ່ຽວກັບເລື່ອງສຸຂະພາບແບບນີ້ເນາະ. ຢ່າລືມກົດໄລກົດແຊໃຫ້ກັບຄົນທີ່ທ່ານຮັກເນາະ.